ສະບີດາຍ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບລາວພາເພີນເດີພີ່ນ້ອງເນາະ. ອ້າວ ຍິງຍັງບໍ່ນີ້? ກຳລັງຊິເຂົ້າໄປຫາຄອບຄົວຂອງອັນສາວແກ້ວກັບບ່າວນ້ອຍເພິ່ນເນາະ. ກັບມາອີກຄັ້ງໜຶ່ງ ມາບັດນີ້ມາເຈີແມ່ເຖົ້າລາວນັ່ງຈັກຕອກສານຕອກຢູ່. ນີ້ແຫຼະທາງເຂົ້າໄປກັບພີ່ນ້ອງເອີຍ ເບິ່ງເອົາທາງເຂົ້າໄປເນາະ ເບິ່ງນຳກັນຍາວໆໂລດບາດນີ້. ຖ່າຍຕັ້ງແຕ່ມາຈອດລົດ ພຸ້ນ ຈອດລົດຢູ່ພຸ້ນ ແລ້ວກໍຍ່າງເຂົ້າໄປພີ້. ເຮັດແນວໃດບາດນີ້ ເຂົາຢູ່ກັນຄົບບໍ່ເນາະ ຜົວເຂົາຢູ່ບໍ່ເນາະ? ໃຄຢູ່ກັນຜົວຢູ່ ຜົວບໍ່ຢູ່ແລ້ວງານເຂົ້າເລີຍເດ້ນີ້. ຜົວບໍ່ຢູ່ແລ້ວງານເຂົ້າບ່າວລາວໂລດໄດ໋ນີ້. ທັນສະໄໝ ເອີຍ ທັນສະໄໝ ເຂົາເຮັດແບບສະໄໝເກົ່າ ກິນຫຍັງໄດ້ເນາະ ລ້າງຖ້ວຍ. ໄດ້ຫຼາຍບໍ່ໄຂ່ມົດແດງນີ້? ພໍ່ຄ້າຍັງບໍ່ມາຊື້ບໍ່? ແກງໄວ້ແລ້ວເນາະ. ສະບາຍດີ ຫຼືວ່າ ສະບາຍດີ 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 ບ່າວຫຍັງເກາະ ໃສ່ ສະບາຍດີ ບ່າວນ້ອຍ ເຈົ້າຊາວເບິ່ງດູຫາ ຄືວ່າໜ້ອຍດຽວ. ມັນກໍຫຼາຍເຕີບຫັ້ນແຫຼະເຮີ້ຍເນາະ ໄດ້ໜ້ອຍດຽວເດ້. ຫຼາຍເຕີບຢູ່. ມື້ດຽວບໍ່ນີ້ນະ? ໄປຕອນເຊົ້ານີ້ ພີ່ໆ ດຶງສານເອົາ ໄປຕອນເຊົ້ານີ້ ສະແດງວ່າລາວຫາເກັ່ງເດ້ ສີ່ມື້ໄດ້ນີ້ ໄດ້ໄຂ່ມົດແດງບໍ່ໄດ້ຫຼາຍນີ້ ແລ້ວໄປເປະ ໂອເຄ ດຽວເຮົາດຶງໄປຫຼາຍ ຂ້ອຍຊິນັ່ງຢູ່ນີ້. ເອົາ ເຂົ້າມານັ່ງ ເຂົ້າມານັ່ງ ບັກຕາວັນ ໄປເອົາໂລດ. ດຽວຖາມກ່ອນ ເພິ່ນນີ້ກໍຈະວ່າເປັນຕຸ່ມຄັນຄືກັນນີ້ບໍ່ຈັກນີ້. ບໍ່ ອັນມົດແດງຄົບ ເອົາ ມົດແດງຄົບ. ຊິຖາມບ່າວອັນ ຖາມບ່າວນ້ອຍກ່ອນ. ອາບນ້ຳຢູ່ຫຳ ອາບແດ່ເດີ ນ້ຳເດີ. ປູນນັ້ນ 50 ກິໂລນີ້ຈະແບກໄດ້ບໍ່? ປູນບໍ່? ແມ່ນ ສົມມຸດປູນ 50 ກິໂລ ຫຼືວ່າເຂົ້າ 50 ກິໂລນີ້ແບກໄດ້ບໍ່? ໄດ້ ໄດ້. ຄັນປູນກໍຄິດໜັກເລີຍເນາະ ເອົາວ່າເຂົ້າແລ້ວແບກໄດ້ ແບກໄດ້ແລ້ວໄປແບກເອົາໄປ. ຢູ່ໃນລົດນະ ຢູ່ລົດ. ນີ້ໆ ເຈົ້າເປີດເປັນບໍ່ກະບະນະ? ເຈົ້າກົດຫັ້ນແຫຼະ ກໍຄ່ອຍດັນເຂົ້າໜ້ອຍໜຶ່ງ ແລ້ວກໍດຶງລົງ ມັນກໍປົດງ່າຍດອກ ກະບະມັນນະເດີ. ໄປກົດຄືນບ່າວມິກ ເຂົາແຮງ ລົງມາພີ້ກ່ອນເດີສາວແກ້ວ. ຍູ້ເຂົ້າໜ້ອຍໜຶ່ງ ແລ້ວກໍປົດລົງຫັ້ນນະ. ຄັນເຮົາຊິໄປດຶງເລີຍມັນບໍ່ອອກເດ້ ມັນບໍ່ແມ່ນແນວ ມັນຢູ່ໄກພີ່ນ້ອງເອີຍ ໃຫ້ໄປແບກເອົາເອງ. ຖືແຕ່ນີ້ມາບໍ່? ນີ້ມານັ່ງພີ້. ອາບນ້ຳເດີ ບັກອີ່ຫຍັງເກາະ ຫຳຕາວັນ. ເໜັບຄໍນັ້ນນີ້ເດີ ຫັນທາງໄຟອອກມາ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ກິນບໍ່ຂະໜົມນີ້ຫຳ? ນອນຢູ່ເນາະ. ນອນຫຼັບບໍ່? ໂດຍ. ຈັກໜ້ອຍຈັ່ງກິນເດີບັກຫຳເດີ. ຖ່າຍຄລິບແລ້ວຈັ່ງກິນເດີ. ໃຫ້ລຸງຖ່າຍຄລິບແລ້ວຈັ່ງກິນເດີ. ໂດຍ ວ່າຊິ. ໂດຍ. ໄປຢູ່ໂຮງຮຽນມື້ນີ້ນະ ໄປຢູ່ບໍ່? ບໍ່ໄດ້ໄປຊ້ຳ. ບໍ່ໄດ້ໄປ. ໂຮງຮຽນກໍບໍ່ໄດ້ໄປຊ້ຳ. ຄືບໍ່ໄດ້ໄປໂຮງຮຽນນະ ເປັນແນວໃດ? ບໍ່ໄດ້ເຂົ້າບໍ່ ຫຼືແນວໃດ? ເຈັບຕີນ. ເຈັບຕີນ. ເປັນຫຍັງຕີນ ເປັນຫຍັງ? ສານອາຫານແຫ້ງ. ເບິ່ງຜົວເພິ່ນໄປເອົາເຂົ້າມາອີກກະສອບໜຶ່ງ. ແມ່ມັນບໍ່ຈັກອັນມາເດ້. ຈັກ. ອັນເດ ຈັກວ່າມັດຫຼາຍບໍ່ຈັກມາ ມາແລ້ວບໍ່? ເປີດເປັນຢູ່ບໍ່? ເອີ ເອົາມາແລ້ວບໍ່? ພໍແຮງກະສອບ ກະສອບເຂົ້າສານຊິທັບຄໍເຈົ້າບໍ່ຈັກ. ກະສອບກັບຄົນກໍຊິພໍໆກັນ ສ່ຳກັນເລີຍ. FC ຈະວ່າບ່າວລາວອັນ ແບກມາເອງ. ໂອ້ ຫຼືວ່າ FC ຈະເປັນດຣາມາໄດ້ ບ່າວລາວຄືບໍ່ຍົກມາຊ່ອຍແດ່ ເຮັດຈັ່ງຊີ້. ຈະຢ້ານຢູ່ບໍ່ ກະສອບເຂົ້າທັບອັນຄໍຜົວເຈົ້າ ສາວແກ້ວ? ຈະຢ້ານຢູ່? ບໍ່ວ່າຊັ້ນ. ກະສອບເຂົ້າສານ 50 ໂລ ເຄີຍຍົກຢູ່ບໍ່? ຜົວນະເຄີຍຍົກຢູ່. ເຄີຍ. ຕື່ນມາແລ້ວໝໍນີ້ກໍດີ. ເປັດໄປໃສນະ ຄືໂຕໃຫຍ່ແທ້? ຄືງາມແທ້ເນາະ ຄືກ້ຽງຄັກແທ້. ໂດຍ. ຊິນຳມານັ່ງ. ສະແດງມັນມີນ້ຳຫຼິ້ນໃນນີ້ ມານັ່ງພີ້ ມານັ່ງນຳມັນ. ອັນຂ້າງ. ໂອ້ ແລ່ນເລີຍບາດນີ້. ໂອ້ຍ ໜັກເລີຍ. ໜັກເນາະ ໃຫ້ຮອດເຮືອນໄວ ໆ. ເຈົ້າໃສ່ຊິຮອດ ຮອດຢູ່ບໍ່? ເອົາມາທີ່ ເອົາມານີ້ ອຶລົງນີ້ໂລດ. ເກືອບບໍ່ຮອດ ໄປຄົນລະສົດ ເກືອບບໍ່ຮອດເນາະ. ດຽວໆໆ ເກືອບບໍ່ຮອດ. ເມື່ອຍບໍ່? ເມື່ອຍບໍ່? ມັນໄກເຕີບໄດ້ເບິ່ງ ເພາະວ່າລົດເຮົາລະມັນເຂົ້າມາບໍ່ໄດ້ເດີພີ່ນ້ອງເດີ FC ວ່າຄືບໍ່ຂັບລົດເຂົ້າມາໂລດ ມັນມາບໍ່ໄດ້ນີ້ ທາງແຄບໆນີ້. ທາງນີ້ໄດ້. ມັນຊິມາແຕ່ລົດໄຖຫັ້ນແຫຼະໄດ້. ທາງໃດ? ທາງນີ້. ທາງໃດ? ທາງນີ້ເດ້ ທາງຫຼັງບ້ານເຮືອນຕົວນັ້ນ. ມັນເຂົ້າມາຮອດພີ້ບໍ່? ໂດຍ. ມັນເຂົ້າໃນໃສ? ຈັກແລ້ວເນາະ ເຮົາກໍບໍ່ຮູ້ທາງເດ້. ແມ່ນ. ໃນທາງແວ່ນ ໃນເຮືອນແບບວ່າງໆ. ຂ້ອຍບັດບໍ່ຮູ້ທາງເຂົ້າມາ. ເຮັດແຕ່ທາງດຽວ. ມີແຕ່ເຂົາມາຈອດຢູ່ໃນຫັ້ນ. ເຂົາເຮັດຮົ້ວທາງ. ຮະ? ເຮັດຮົ້ວແຄບ. ອໍ ທາງນີ້ນະໂລ່ງເນາະ. ໂດຍ. ທາງນີ້ເຂົ້າມາໄດ້ເນາະ ບໍ່ເປັນຫຍັງຊະ ໃຫ້ມື້ໜ້າມື້ໃນກ່ອນ. ເກີດວ່າມີ ເກີດວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຂົ້າມາອີກເນາະ. ດີໃຈບໍ່ສາວແກ້ວ? ດີໃຈ. ຄິດຢູ່ບໍ່ວ່າຊິໄດ້? ຮະ? ຄິດຢູ່? ໂດຍ ວ່າຊັ້ນ ປ້າ ໂອ້ຍ ຄິດຢູ່ວ່າຊິໄດ້. ໂອ້ຍ ໂອ້ຍ ລົດຄານຳນະ. ບ່າວນ້ອຍເດ້ສະ ຄິດຄືກັນບໍ່? ບໍ່ ບໍ່ຄິດວ່າຊິໄດ້ສ່ຳນີ້. ໃຜຊິຄິດຊິຝັນເນາະ. ໂດຍ. ເຮົາກໍຖ່າຍໄປສຳພາດໄປຕາມຄວາມເປັນຈິງຫັ້ນແຫຼະ. ໂດຍ. ຕາມບຸນວາສະໜາເຮົາກໍແມ່ນ ໄດ້ກໍເອົາ ບໍ່ໄດ້ແລ້ວກໍຢ່າ ຖືວ່າດວງດີຫັ້ນນະ. ຖ້າວ່າບຸນຫຼົ່ນທັບ ຄັນບໍ່ມີບໍ່ໄດ້ ກໍຖືວ່າບຸນເຮົາສ່ຳນີ້. ຈັກເທື່ອ ເອົາມາຖ່າຍນະ ສາມບໍ່ ສາມຫຼືສີ່? ສີ່ ສາມເທື່ອ. ສາມເທື່ອ. ອັນນີ້ຄືເທື່ອທີສີ່ແຫຼະ. ອັນນີ້ເປັນການຊ່ວຍເຫຼືອເບື້ອງຕົ້ນຈາກເອື້ອຍສົມສະໄໝ ອ້າຍວິຊາເນາະ ຄົນລາວຢູ່ຕ່າງປະເທດ ສະຫະລັດອາເມລິກາ. ເພິ່ນກໍຊ່ອຍມາຫຼາຍຄອບຄົວລະ. ເພິ່ນຊ່ອຍມາຫຼາຍ ຊ່ອຍທັງຄົນທຸກຄົນຍາກ ຊ່ອຍທັງຜູ້ເປັນສະພານບຸນ ຊ່ອຍນ້ຳມັນ ເພິ່ນຊ່ອຍຄ່ານ້ຳເມືອກນ້ຳມັນ ໄປທຳພາລະກິດ ເພິ່ນວ່າ ໃຫ້ກຳລັງໃຈນ້ອງນຸ່ງ. ຊ່ວງນີ້ນ້ຳມັນມັນແຍ່ ນ້ຳມັນຂາດແຄນ ນ້ຳມັນແພງມື້ນີ້ ຕໍ່ໃຫ້ມີເງິນເປັນລ້ານ 100 ລ້ານ ກໍບໍ່ມີບ່ອນຊື້ນ້ຳມັນນະ ກໍດີ ຫາຊື້ຍາກ ຊື້ເຂົາກໍຈຳກັດ ພີ່ນ້ອງເອີຍ ເຂົາຈຳກັດເນາະ ບາງປ້ຳເຂົາກໍຈຳກັດແລ້ວຄູ່ມື້ນີ້ 300,000 ບາງປ້ຳ. ທີ່ຈິງນ້ຳມັນມັນບໍ່ເບິດດອກ ເຂົາປິດປ້ຳຊື່ໆ ເຂົາກັກ ກັກຕຸນ ກັກຕຸນໄວ້ ຕຸນໄວ້ຂຶ້ນລາຄາ ບາດເຂົາຊິລວຍ ພວກພໍ່ຄ້າຄົນກາງ ພວກນາຍທຶນນະ ເຂົາຊິລວຍ. ລອຍມັນຂຶ້ນ ເຂົາຮູ້ມັນຈັ່ງຊິຂຶ້ນ ເຂົາກໍຖ້າໄວ້ຖ້າຂາຍ ວ່າມັນຂຶ້ນແບບນີ້ບໍ? ແມ່ນ ກັກໄວ້ເອົາລາຄາສູງ ໆ ແຍ່ແລ້ວ ນ້ຳມັນແພງ ເຕີມນ້ຳມັນທີເປັນລ້ານໄດ້ໜ້ອຍໜຶ່ງ. ແມ່ນ ໄປໃສກໍຊິບໍ່ຮອດ. ໄຂ່ແຕະໜຶ່ງ ມາມ່າເນາະ ເຂົ້າສານກະສອບໜຶ່ງ ຂະໜົມ. ນອນແຕ່ເວັນພຸ້ນບໍ່? ນອນຈັກໂມງແຫຼະ ຈັກຊົ່ວໂມງແຫຼະ? ໂມງປາຍແລ້ວ. ໄປແຍ່ໄຂ່ມົດແດງກັບໃຜເຈົ້ານະ? ໄປຄົນດຽວ. ອໍ ໄປທາງໃດນີ້? ໄປທາງຫ້ວຍນີ້. ໄປໄກຢູ່ບໍ່ໄປນີ້? ບໍ່ໄດ້ໄກ ໄປທາງຫ້ວຍ ເຈົ້າ. ຖືນ້ຳໄປກິນຢູ່ບໍ່ໄປນີ້ກໍດີ? ຖື. ຖືເນາະ. ໄປ ໄປນຳ. ບໍ່ໄດ້ຖືແຕ່ເຂົ້າ? ບໍ່. ໄປແຍ່ໄຂ່ມົດແດງ ພໍ່ຄ້າກໍຊິເມົາແລ້ວບໍ່ນີ້? ເລີ່ມແລ້ວ. ເລີ່ມແລ້ວຊ່ຳນີ້. ໂດຍ. ມີແລ້ວຜູ້ໜຶ່ງເຂົ້າມາແຕ່ບໍ່ຂາຍ. ບໍ່ແມ່ນຄ້າປະຈຳບໍ່? ໂດຍ. ຫຼືວ່າເຂົາຊື້ຖືກກວ່າ? ມັນເປັນຄ້າປະຈຳ. ອໍ ຕ້ອງໄດ້ຖ້າຂາຍແຕ່ຄ້າປະຈຳເນາະ. ໂດຍ. ຊີ້ແຫຼະພີ່ນ້ອງເອີຍ ການຄ້າຂາຍຊິເປັນຈັ່ງຊັ້ນ. ການພໍ່ຄ້າປະຈຳເຂົາກໍໄວ້ຂາຍໃຫ້ຄົນປະຈຳຫັ້ນນະ. ຄັນໄປຂາຍໃຫ້ຄົນໃໝ່ມັນກໍແນວໃດ? ເຂົາກໍເສຍໃຈ. ມັນຊິເສຍໃຈເຂົາ ເສຍກຳລັງໃຈເຂົາ. ນອກຈາກວ່າຄັນເຈົ້າຢາກໄດ້ ແບ່ງໃຫ້ຄົນລະເລັກລະໜ້ອຍ. ໂດຍ. ສົມມຸດວ່າມີໂລໜຶ່ງ ກໍໃຫ້ຄົນນັ້ນຄົນໃໝ່ຊະຈັກ 5 ຂີດນີ້ ກໍຖ້າເຂົາມາສະເໜີໃຫ້ລາຄາດີກວ່ານະ ເຮົາກໍວ່າໃຫ້ ເຮົາກໍມາໄວ້ໃຫ້ຄົນປະຈຳອີກຈັກ 5 ຂີດ. ໂດຍ. ຂ້ອຍຊິບອກຊຸມເຈົ້າເດີ ຕ້ອງຖາມເຂົາວ່າ ເຈົ້າໃຫ້ຂ້ອຍໂລເທົ່າໃດ ແຄ່ນັ້ນແຫຼະ. ໂດຍ. ຄືສົມມຸດວ່າ ພໍ່ຄ້າປະຈຳເຈົ້ານີ້ ເຂົາໃຫ້ເຈົ້າໂລລະ 150,000 ຄືຜູ້ໃໝ່ນີ້ມາໃຫ້ເຈົ້າ 200,000 ເຈົ້າຊິຂາຍບໍ່? ຂາຍບໍ່ບາດນີ້? ບໍ່ຂາຍ. ບໍ່ຂາຍຄືເກົ່າ. ບະ ແມ່ນບໍ່ເຮີ້ຍ? ຂ້ອຍນີ້ບໍ່ເຫຼືອໄດ້. ຂ້ອຍນີ້ຂາຍເດ້ ຂ້ອຍ ຂ້ອຍຂາຍ ຖ້າມັນໃຫ້ລາຄາສູງກວ່າ. ລາວມາຈັກໜ້ອຍກໍບອກລາວອີກ. ລາວກໍໃຫ້ຄືເກົ່າ. ກໍຕໍ່ນຳລາວ. ໂດຍ. ຈັກໜ້ອຍຄືຕໍ່ເອົາ ເຮົາກໍມີຄຳເວົ້າເນາະ. ໂດຍ. ຄົນນຳມາໃຫ້ຂ້ອຍ 200,000 ເຈົ້າບັດໃຫ້ຂ້ອຍ 150,000 ກໍຄືສົມມຸດເຂົາວ່າ ເອົາໃຫ້ຂາຍເຂົາຊະເດີ ສະບາດນີ້ ອັນນີ້ຮະ ມັນກໍເສຍໃຈເຮົາຄືກັນໄດ໋. ຄັນເວົ້າແບບນັ້ນ ກໍຄືວ່າເວົ້າຫັ້ນແຫຼະ ແບ່ງຂາຍໃຫ້ເຂົາ 5 ຂີດ ຄົນໃໝ່ ຄົນປະຈຳຂາຍເຂົາ 5 ຂີດ ແບບນີ້ ຈັ່ງບໍ່ເສຍນ້ຳໃຈກັນ. ໄດ້ເບິດສອງຝ່າຍ. ໄດ້ເບິດສອງ. ດຽວຊິເອົາເງິນໃຫ້ກ່ອນບາດນະ. ໂອ້ ເງິນກໍໄດ້ບໍ່? ປາດໂທ້ ເງິນກໍໄດ້. ເງິນກໍໄດ້. ເຂົ້າກໍໄດ້ ຂອງກິນກໍໄດ້. ອາດໂທ້. ເອົາຢູ່ບໍ່ເງິນນີ້ ຕາວັນ? ຮະ? ເອົາຫຍັງ ເຂົ້າກໍໄດ້ແຫຼະ ເງິນກໍຍັງຊິເອົາອີກຢູ່. ຮະ? ພີ້ ລຽວເບິ່ງກ້ອງ. ລຽວເບິ່ງກ້ອງເດີ. ລຽວເບິ່ງກ້ອງ. ພໍ່ຄ້າຄົນເກົ່ານະບໍ່? ເຈົ້າຢ່າກົ້ມຕາສູ້ເດີ. ລາຄາດອກ. ເວລາເວົ້າໃຫ້ຫັນເບິ່ງກ້ອງ. ລຽວເບິ່ງກ້ອງເດ້. ເງິນອີກກ້ອນໜຶ່ງ ພີ່ນ້ອງເອີຍ. ສົມມຸດວ່າຂາຍໝູແດງມື້ນີ້ຊິໄດ້ເທົ່າໃດ? ຄິດວ່າ ປະມານ 40,000. ປະມານ 40. ໂດຍ. ອັນນີ້ເງິນລ້ານໜຶ່ງ ເງິນລ້ານໜຶ່ງໄດ໋ນີ້ ສາວແກ້ວ. ດຽວເບິ່ງດູ. ໂດຍ. ໄປຫາໄຂ່ມົດແດງຈັກມື້ຊິໄດ້ລ້ານໜຶ່ງ? ບໍ່ ຫຼາຍມື້. ໂດຍ. ຈົນມືເປື່ອຍ. ຈົນມືເປື່ອຍ. ຈົນມືເປື່ອຍຈັ່ງໄດ້ລ້ານໜຶ່ງ. ໂດຍ. ກໍແມ່ນມຸດກັດມຸດອັນນັ້ນແສບອັນນັ້ນຄືຫຍັງ. ມືເປື່ອຍ. ໄດ້ເງິນອີກ 1 ລ້ານ ພີ່ນ້ອງເອີຍເນາະ. ທີ່ຈິງນະເພິ່ນຝາກມາໃຫ້ນະ 100 ເນາະ ເອື້ອຍສົມສະໄໝເພິ່ນຝາກມາ 100 ເຮົາກໍໃຫ້ຊື້ເຂົ້າສານອາຫານແຫ້ງຂອງກິນມາໃຫ້ນີ້ແຫຼະ 50 ແລ້ວກໍອີກ 50 ກໍແລກເປັນເງິນກີບມາໃຫ້ເນາະ ເປັນ 1 ລ້ານ. ເອົາ ສາວແກ້ວ. ຕົວດຽວມັນກໍ ຕົວດຽວມັນນະ. ເອົາມາພີ້ເດີ. ດຽວມັນກໍ ໂອເຄ ໂອເຄ. ເອົາ ນັບເບິ່ງດູຫາ ຮອດຢູ່ບໍ່ລ້ານ? ຢ້ານມັນຕົກເຫຍເສຍຫາຍເດ້ນະ ເບິ່ງມັນຄົບຢູ່ບໍ່. ຄືນະ ບັດຊິວ່າ ເອົາ ບ່າວລາວເວົ້າໃນຄລິບຄືວ່າລ້ານໜຶ່ງ ບັດມານັບເບິ່ງຄືບໍ່ຮອດລ້ານ ຄືບໍ່ຮອດວ່າເນາະ. ໄປໃສພັດຊິວ່າເນາະ. ນ້ຳເດີ ນ້ຳ. ເຮັດຫຍັງອັນນະ ຄືວ່າພວກມັນໄດ້ຜ້າປູກັນ ແຂ້ງງາມແທ້. ກະຖືວ່າມອບໝາຍພາລະກິດສຳເລັດນັ້ນແຫຼະພີ່ນ້ອງເອີຍເນາະ ເປັນການຊ່ວຍເຫຼືອເຂົາເບື້ອງຕົ້ນເນາະ ເງິນລ້ານໜຶ່ງກະຖືວ່າສຳລັບຄົນທີ່ຫາເຊົ້າກິນຄ່ຳ ຄົນທີ່ບໍ່ມີລາຍໄດ້ນີ້ກະ ໂອ້ຍ ຫຼາຍໄດ໋ພີ່ນ້ອງເອີຍ ລ້ານໜຶ່ງນີ້ກະຫຼາຍໄດ໋ເນາະ ສາວແກ້ວເນາະ. ໂດຍ ຄືສຳລັບຊຸມເຈົ້າໄດ໋. ໂດຍ ລ້ານໜຶ່ງນີ້ວ່າຫຼາຍແລ້ວ ຄົນທີ່ວ່າແບບບໍ່ມີລາຍໄດ້ຫັ້ນນະ. ຄືນີ້ແຫຼະ ນີ້ໄປຫາໄຂ່ມົດແດງນີ້ໄດ້ຢູ່ ອັນ ມື້ລະ 20-30 ນີ້ພໍ່ຄ້າໄປຈັດການເອົາເອງໂລດນີ້. ນີ້ໆ ໃນຄຸນີ້ ເອົາໄປແຂ່ງເອົາເອງນີ້. ໄປໂລດ. ມື້ລະ 20-30 ນີ້ ຖືວ່າ ໂອ້ຍ ກວ່າຊິໄດ້ແສນເນາະ ກວ່າຊິໄດ້ຮອດລ້ານ ພີ່ນ້ອງເອີຍ. ຄືຂ້ອຍຄືກັນນັ້ນແຫຼະ ກວ່າຊິຫາເງິນໄດ້ແຕ່ລະມື້ ກວ່າຊິໄດ້ແຕ່ລະກີບ. ຄືຂ້ອຍນີ້ແຮ່ງລົງທຶນຫຼາຍຢ່າງໄດ໋ ສາວແກ້ວ. ໂດຍ. ເດີນທາງໄກ ຄ່າຢູ່ຄ່າກິນອີກຫັ້ນນະ. ຄ່າຢູ່ຄ່າກິນ ຄ່າບັດເຕີມເງິນ. ໂດຍ. ຄ່ານ້ຳເມືອກນ້ຳມັນ. ໂດຍ. ນີ້ແຫຼະ ການລົງທຶນຂອງເຮົາ. ຢາກກິນຂະໜົມແລ້ວບໍ່? ຈີກໃຫ້ລູກດູຫາຖົງໜຶ່ງນີ້ ສະນັ້ນມັນຊິຖ່າຍຄລິບບໍ່ຈົບນີ້. ດຶງໃຫ້ມັນໂລດ. ຈັ່ງເປັນໄອນີ້. ເປັນຫວັດແນ່ນີ້. ກິນເປັນໄອ ກິນຂະໜົມຊິເຂົ້າໄປຕື່ມນີ້ແຫຼະ. ຂະໜົມນີ້ມັນຫວານ ມັນມັນ ມັນກອບ ມັນມັນຊ້ຳ. ເຄີຍໄດ້ກິນຢູ່ບໍ່ ຂະໜົມແບບນີ້ ເຄີຍໄດ້ກິນຢູ່? ແກະເບິ່ງດູຫາ ແຊບໃດ໋. ກິນແຕ່ຂະໜົມຫວຽດ. ຢ້ານພໍ້ແຕ່ຂອງຫວຽດບໍ່ຈັກ. ອັນນີ້ຂະໜົມໄທ. ແກະເບິ່ງດູ ຂະໜົມໄທນະ ໂກບ ມັນກອບ ມັນມັນ. ຊັອກໂກແລັດ. ກິນເບິ່ງດູ. ເອົາແຂ້ວໂລດ. ອາບນ້ຳໜ່ອຍເດີ. ກິນບໍ່ ອັນຕາວັນ ຊື່ຕາວັນບໍ່? ໂດຍ. ມາມື້ໜ້າໃຫ້ກ້ຽງເດີ. ມື້ຄາລາຍທຳຖ່າຍເດີເຮີ້ຍ. ເຫັນບໍ່? ບອກຄູ່ມື້ອາບ. ຄືວ່າແຫຼະ ເຂົາຂີ້ຄ້ານໄປສູບນ້ຳເນາະ. ຫຼິ້ນກັບອັນນັ້ນ ຫຼິ້ນພວກເຂົາເຮັດສາຍຖ່ານນີ້ ເປັນອ້າຍສາຍຖ່ານ ຫຼິ້ນນຳເຂົາ. ອໍ ບັດອາບນີ້ໄປອາບຢູ່ນີ້ແມ່ນບໍ່? ໂດຍ. ໂດຍ. ມັນໄປສູບອາບອີກເນາະ. ແຊບບໍ່ຫຳ? ໂດຍ. ແຊບບໍ່? ແຊບ. ພັນ ແຊບບໍ່? ພັນນ້ອຍ. ປາກປີງເລີຍໄປກິນ. ໄດ້ເປີດຝາທ້າຍອີກບໍ່ໄດ້ນີ້? ບໍ່ໄດ້ເປີດຊ້ຳ. ບໍ່. ເປີດບໍ່ເປັນ. ຂຶ້ນໄປຍົກເອົາເລີຍຫໍ. ເອົາ ເຮັດແນວໃດຊິຍົກຂຶ້ນເທິງເຮືອນໄດ້ຊະ? ໃຫ້ເມຍຊ່ອຍ. ໃຫ້ເມຍຊ່ອຍ. ໃສ່ບ່າ ແບກຂຶ້ນ. ດຽວຈົບຄລິບຊິຊ່ອຍຍົກຂຶ້ນໄປກ່ອນຊະ ແນວນະ. ບໍ່ຫັກຕິ ເອົາເຂົ້າຂຶ້ນໄປ 50 ໂລນີ້ເນາະ. ບໍ່. ວ່າໄປໃຫ້ເມຍຍົກຊ່ອຍ ລູກໄຫຼອອກບໍ່ແຮງອີກແລ້ວພີ່ນ້ອງເອີຍ 8 ເດືອນເລີຍ. ແມ່ນບໍ່ 8 ເດືອນນະ? ເຈົ້າໄປກວດເຂົາວ່າ 8 ເດືອນບໍ່? ໂດຍ ຕອນ ກໍຖາມໂລດແລ້ວວ່າທ້ອງແຕ່ເດືອນໃດ? ຂ້ອຍລະວ່າປະມານ 4-5 ເດືອນ. ບໍ່ ທ້ອງລະມັນລົງເລີຍ. ຈະທ້ອງແຕ່ເດືອນໃດ? ເອົ້າ ເດືອນ 9. ອັນເດ ເດືອນ 9 ລະທ້ອງເດືອນ 9 9 ສາກົນບໍ່ ຫຼື 9 ລາວ? ກໍຊິ 9 ລາວແຫຼະ. ລາວ. 9 ລາວ. ໂດຍ. ຕອນນີ້ນະ ຖ້າວ່າເດືອນລາວເຮົານະ ເດືອນ 4 ໃດ໋ ເດືອນ 4 ລາວນະກໍຊິເບິດແລ້ວ. ໂດຍ. ຍັງອີກຈັກມື້ບຸນີ້ກໍເບິດແລ້ວ ເດືອນ 4 ນີ້ ເດືອນ 5 ອອກມາແລ້ວບາດນີ້. ຄັນວ່າເດືອນ 9 ລາວ 9 10 11 12 ໜຶ່ງ ສອງ ສາມ ສີ່ 7 ເດືອນ 7 ເດືອນປາຍ. 7 ເດືອນວ່າຊື່ຊິລົງໄວແທ້. ປະມານ 7 ເດືອນ. 8 ເດືອນໃນທ້ອງ. ຖ້າວ່າເດືອນ 9 ລາວຊິ 7 ເດືອນ 8 ເດືອນນີ້ແຫຼະ ປະມານນີ້. ນ້ອງຕົ້ນ ບາງທີບັດຢ້ານແບບວ່າ ມັນກະຕິງຢູ່ບໍ່ລູກ? ຕົ້ນເດືອນ 9 ແນວນີ້ນະ. ຖາມມັນຕີ ມັນອັນ ມັນຢັນ ມັນອັນນັ້ນຢູ່ບໍ່? ໂດຍ. ຢ້ານຕົ້ນເດືອນ 9 ແນວນີ້. ຢ້ານລູກບໍ່ແຂງແຮງຫັ້ນນະ ທ້ອງຄືນ້ອຍ. ວິ່ງຕາມຫັ້ນແຫຼະ ຢູ່ຕາມມີຕາມເກີດເນາະ. ຄວາມຢູ່ຄວາມກິນກະບໍ່ໄດ້ບຳລອກບຳລຸງ ກິນທຳມະຊາດ. ພວກອັນນີ້ຂອງມັນໆນີ້ຄືຊິບໍ່ໄດ້ພໍ້ເລີຍ. ໂດຍ. ຂອງແຊບຂອງມັນນີ້ ໄດ້ກິນແຕ່ຂອງຈືດໆ ເປັນອີ່ຫຍັງເກາະ ໝາກຫຸ່ງ ຕຳຮອກໝາກຫຸ່ງ ແກງໜໍ່ໄມ້ໄປຈັ່ງຊັ້ນພີ່ນ້ອງ. ກິນຂອງມັນ ບໍ່ໄດ້ບຳລຸງ ແກງໜໍ່ໄມ້. ຄືເຮົາເວົ້າຫັ້ນແຫຼະ ນົມກ່ອງໜຶ່ງຍັງບໍ່ໄດ້ກິນເລີຍ ວ່າບຳລຸງລູກ. ກໍຕາມນັ້ນແຫຼະ ບໍ່ເວົ້າຫຼາຍຢ່າຫ່າງ ມັນຊິຍືດຊິຍາວ. ຊິໄດ້ຈົບຄລິບແລ້ວບາດນີ້ເດີ ຊິໃຫ້ຊຸມເຈົ້າພ້ອມໜ້າພ້ອມຕາກັນເດີຜົວເມຍ. ຂອບມົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນ ເພິ່ນຊື່ເອື້ອຍສົມສະໄໝ. ໂດຍ. ອ້າຍວິຊາ ທີ່ວ່າຝາກເງິນມາ ເຫັນຊຸມເຈົ້າຫັ້ນແຫຼະ ທຸກຍາກ ເພິ່ນກໍເລີຍແບບ ຂ້ອຍລືມຢ່າງໜຶ່ງເດີ ໃຫ້ເຈົ້າໄປຊື້ຕະປູມາຕອກນຳແດ່ ເຮືອນນະ ຈັກໂລໜຶ່ງ. ເອົາເງິນນະ. ເອົາເງິນຈຳນວນນັ້ນແຫຼະ. ພາກັນຍົກມືຂຶ້ນ. ສະບາຍດີ. ຂອບໃຈ. ຂອບໃຈ. ເອື້ອຍສົມສະໄໝ. ສົມສະໄໝ. ອ້າຍວິຊາ. ອ້າຍວິຊາ. ທີ່ຝາກເງິນມາ ເງິນມາກັບເຂົ້າ ຊື້ເຂົ້າສານອາຫານແຫ້ງໃຫ້ນ້ອງໆ ໃຫ້ນ້ອງໆກິນ. ຂໍໃຫ້ເອື້ອຍສົມສະໄໝ ເອື້ອຍສົມສະໄໝ ດັງໆ ສາວແກ້ວ. ໃຫ້ເອື້ອຍສົມສະໄໝ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ແຂງແຮງ. ເວົ້າໄປ ເວົ້າໄປຊະ. ອ້າວ ບໍ່ ເຈົ້າຕ້ອງພາເວົ້າກ່ອນ ອັນດັບທີ່ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍຂຶ້ນກວ່າເກົ່າເດີເນາະ. ກໍຕາມນັ້ນແຫຼະ ພວກນ້ອງໆກໍຍັງບໍ່ທັນມີປະສົບການເອື້ອຍເນາະ ບໍ່ຖືສາກັນພີ່ນ້ອງເອີຍເນາະ. ກໍຕາມນັ້ນແຫຼະ ອວຍພອນໃຫ້ສະພານບຸນນຳບາດນີ້. ຮູ້ຈັກຢູ່ບໍ່ຂ້ອຍນະ? ຂ້ອຍຊື່ແນວໃດ? ບ່າວຫຍັງ? ຮູ້ຢູ່ນີ້? ໃຜ? ບ່າວຫຍັງ? ບ່າວລາວ. ແຕ່ເຫິງ ແຕ່ເຫິງ ໄອ້ຫຍັງ ຂອບໃຈ. ໃຫ້ຢູ່ດີມີແຮງ ກໍເວົ້າຄືກັນນັ້ນແຫຼະ. ມີແຮງ ສຸຂະພາບແຂງແຮງ. ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງກໍເພິ່ນ ໂອ້ ຊຸມເຈົ້ານີ້ນອບນ້ອມຖ່ອມຕົນເນາະ ເປັນຕາສົງສານ ເປັນຕາຊ່ວຍເຫຼືອເພິ່ນເນາະ. ຕ້ອງກ້າໃດ໋ ກ້າສະແດງອອກ ກ້າເວົ້າ ກິລິຍາມາລະຍາດເຮົາຫັ້ນແຫຼະ ເປັນແນວໃດເຮົາກໍເຮັດໃຫ້ເພິ່ນເບິ່ງເພິ່ນຊົມ ຜູ້ຫຼັກຜູ້ໃຫຍ່ເພິ່ນກໍເອັນດູເມດຕາເຮົາຫັ້ນນະ. ເຂົ້າໃຈບໍ່ບ່າວນ້ອຍ? ໂດຍ. ຄົນແບບວ່ານອບນ້ອມຖ່ອມຕົນຫັ້ນນະ. ໂດຍ. ນ້ອງຊາຍເກິ່ງ ພີ່ນ້ອງເອີຍ ໄດ້ຮັບການຊ່ວຍເຫຼືອແລ້ວມື້ນີ້ກໍດີເນາະ. ອ້າວ ສະບາຍດີ. ສະບາຍດີ. ຕາມນັ້ນແຫຼະ. ສະບາຍດີ ບາດນີ້ກໍດີ.